ຜົນກອງປະຊຸມສະໄໝສາມັນຂອງລັດຖະບານປະຈຳເດືອນມີນາ 2025 ວັນທີ 25 ມີນາ 2025 ທີ່ສຳນັກງານນາຍົກລັດຖະມົນຕີ, ທ່ານ ສອນໄຊ ສິດພະໄຊ ລັດຖະມົນຕີປະຈຳສຳນັກງານນາຍົກລັດຖະມົນຕີ, ໂຄສົກລັດຖະບານ ໄດ້ຖະແຫຼງຂ່າວຕໍ່ສື່ມວນຊົນ ກ່ຽວກັບຜົນກອງປະຊຸມສະໄໝສາມັນຂອງລັດຖະບານປະຈຳເດືອນມີນາ 2025 ໃຫ້ຮູ້ວ່າ ກອງປະຊຸມໄດ້ໄຂຂຶ້ນໃນຕອນເຊົ້າວັນທີ 24 ແລະ ອັດລົງໃນຕອນບ່າຍວັນທີ 25 ມີນາ 2025 ທີ່ສຳນັກງານນາຍົກລັດຖະມົນຕີ ພາຍໃຕ້ການເປັນປະທານຂອງທ່ານ ສອນໄຊ ສີພັນດອນ ນາຍົກລັດຖະມົນຕີ, ມີບັນດາທ່ານຮອງນາຍົກລັດຖະມົນຕີ, ສະມາຊິກລັດຖະບານ, ຜູ້ຕາງໜ້າກະຊວງອົງການ ເຂົ້າຮ່ວມແບບເຊິ່ງໜ້າ, ການນຳຂອງບັນດາແຂວງ ແລະ ນະຄອນຫຼວງວຽງຈັນ ເຂົ້າຮ່ວມຜ່ານລະບົບກອງປະຊຸມທາງໄກ ເພື່ອຮັບຟັງ ແລະ ປະກອບຄຳເຫັນຕໍ່ການລາຍງານສະພາບພົ້ນເດັ່ນປະຈຳເດືອນມີນາ ແລະ ທິດທາງແຜນວຽກຈຸດສຸມປະຈຳເດືອນເມສາ 2025. ກອງປະຊຸມຄັ້ງນີ້ໄດ້ພ້ອມກັນຄົ້ນຄວ້າ, ປຶກສາຫາລື, ປະກອບຄຳເຫັນ ແລະ ພິຈາລະນາເຫັນດີດ້ານຫຼັກການ, ຮັບຮອງເອົາບັນດາຫົວຂໍ້ສຳຄັນຄື ວາລະທີ 1 ສະຫຼຸບວຽກງານພົ້ນເດັ່ນປະຈຳເດືອນມີນາ ແລະ ທິດທາງແຜນການປະຈຳເດືອນເມສາ 2025 ຂອງລັດຖະບານ ຕິດພັນກັບການແກ້ໄຂບັນຫາເຄັ່ງຮ້ອນທາງດ້ານເສດຖະກິດ, ເງິນຕາ, ອັດຕາແລກປ່ຽນ, ລາຄາສິນຄ້າ, ການແກ້ໄຂບັນຫາໜີ້ສິນ ແລະ ການຜະລິດສິນຄ້າ. ຕີລາຄາການຈັດຕັ້ງປະຕິບັດມະຕິຂອງສະພາແຫ່ງຊາດ ສະບັບເລກທີ 153/ສພຊ ລົງວັນທີ 12 ທັນວາ 2024 ວ່າດ້ວຍການຮັບຮອງເອົາການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມແຫ່ງຊາດ ປີ 2024 ແລະ ທິດທາງແຜນການລົງທຶນຂອງລັດ ປີ 2025 ແລະ ມະຕິຂອງສະພາແຫ່ງຊາດ ສະບັບເລກທີ 154/ສພຊ ລົງວັນທີ 12 ທັນວາ 2024 ວ່າດ້ວຍການຈັດຕັ້ງປະຕິບັດແຜນງົບປະມານແຫ່ງລັດ ແລະ ແຜນເງິນຕາປີ 2024 ແລະ ທິດທາງແຜນການປີ 2025 ແລະ ດຳລັດສະບັບເລກທີ 702/ນຍ ລົງວັນທີ 25 ທັນວາ 2024 ວ່າດ້ວຍການກຳນົດໜ້າວຽກ ແລະ ການແບ່ງຄວາມຮັບຜິດຊອບໃນການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມແຫ່ງຊາດ, ແຜນງົບປະມານແຫ່ງລັດ ແລະ ແຜນເງິນຕາປະຈຳປີ 2025 ແລະ ແຜນການແກ້ໄຂຜົນການກວດກາກວດສອບ ປະຈຳໄຕມາດ 1 ປີ 2025 ແລະ ການລາຍງານກ່ຽວກັບການແກ້ໄຂປາກົດການຫຍໍ້ທໍ້ໃນສັງຄົມ ປະຈຳໄຕມາດ 1 ປີ 2025. ໃນນັ້ນ, ກອງປະຊຸມເຫັນວ່າ ເຖິງແມ່ນວ່າສະພາບການສາກົນ ແລະ ພາກພື້ນຍັງສືບຕໍ່ຜັນແປໄປຢ່າງສັບສົນ ແລະ ຄາດເດົາໄດ້ຍາກ, ແຕ່ລັດຖະບານໄດ້ສຸມໃສ່ຈັດຕັ້ງປະຕິບັດບັນດາວຽກຈຸດສຸມທີ່ກຳນົດໄວ້ໃນບັນດາມະຕິສະພາແຫ່ງຊາດ, ແຜນພັດທະນາເສດຖະກິດສັງຄົມ, ແຜນງົບປະມານ ແລະ ແຜນເງິນຕາປະຈຳປີ 2025 ແລະ ຕາມມະຕິກອງປະຊຸມລັດຖະບານສະໄໝສາມັນປະຈຳເດືອນກຸມພາ 2025 ສຳເລັດຫຼາຍດ້ານ ເປັນຕົ້ນ ທົ່ວປະເທດສືບຕໍ່ຮັກສາສະຖຽນລະພາບທາງດ້ານການເມືອງຢ່າງໜັກແໜ້ນ, ສັງຄົມມີຄວາມສະຫງົບ ແລະ ເປັນລະບຽບຮຽບຮ້ອຍໂດຍພື້ນຖານ, ການເກັບລາຍຮັບເຂົ້າງົບປະມານສາມາດປະຕິບັດໄດ້ 16,200 ກວ່າຕື້ກີບ, ເທົ່າກັບ 96.09 ຂອງແຜນງວດໜຶ່ງ, ທຽບໃສ່ໄລຍະດຽວກັນຂອງປີຜ່ານມາ ເພີ່ມຂຶ້ນ 54.21%, ການຄວບຄຸມອັດຕາເງິນເຟີ້ຫຼຸດລົງຈາກ 12.7% ໃນເດືອນກຸມພາ ເປັນ 11.2% ໃນເດືອນມີນາ, ສະເລ່ຍໄຕມາດ 1 ປະມານ 13.2%, ສາມາດເພີ່ມຄັງສຳຮອງເງິນຕາຕ່າງປະເທດຢ່າງຕໍ່ເນື່ອງ, ກຸ້ມການນຳເຂົ້າຈາກ 5.6 ເດືອນໃນເດືອນກຸມພາມາເປັນ 6.15 ເດືອນໃນເດືອນມີນາ. ການຄຸ້ມຄອງລາຍຮັບຈາກການສົ່ງອອກຜ່ານລະບົບທະນາຄານບັນລຸ 70.7%. ນອກນັ້ນ, ການເກັບກູ້ຜົນຜະລິດລະດູແລ້ງ, ການປັບປຸງ ແລະ ກໍ່ສ້າງໂຄງລ່າງພື້ນຖານ, ການອອກໃບຕາດິນ, ການພັດທະນາສີມືແຮງງານ, ການແກ້ໄຂບັນຫາຂາດແຄນຄູ, ການປະຕິບັດຄຳຕັດສິນຂອງສານ, ການອະນຸມັດປ່ອຍສິນເຊື່ອເພື່ອກະຈາຍແຫຼ່ງທຶນສູ່ທ້ອງຖິ່ນ, ການຈັດຕັ້ງຜັນຂະຫຍາຍວຽກງານການຕ່າງປະເທດ ແລະ ວຽກອື່ນໆ ກໍໄດ້ຮັບການຈັດຕັ້ງປະຕິບັດ ແລະ ມີຄວາມຄືບໜ້າດີຂຶ້ນເປັນກ້າວໆ. ກອງປະຊຸມໄດ້ຊີ້ນຳໃຫ້ຫ້ອງວ່າການສຳນັກງານນາຍົກລັດຖະມົນຕີ ສົມທົບກັບຂະແໜງການ ແລະ ພາກສ່ວນກ່ຽວຂ້ອງ ປັບປຸງຕາມຄຳເຫັນຂອງສະມາຊິກລັດຖະບານ ໃຫ້ມີເນື້ອໃນຄົບຖ້ວນສົມບູນຂຶ້ນ, ໂດຍສະເພາະການຈັດຕັ້ງປະຕິບັດແຜນວຽກຈຸດສຸມໃນຕໍ່ໜ້າ ໃຫ້ໄດ້ຮັບການຈັດຕັ້ງປະຕິບັດເປັນຮູບປະທຳ ດ້ວຍຄວາມຮັບຜິດຊອບສູງກວ່າເກົ່າ, ໂດຍສຸມໃສ່ແກ້ໄຂບັນດາຈຸດອ່ອນ, ຂໍ້ຄົງຄ້າງ ແລະ ສິ່ງທ້າທາຍທີ່ເປັນສິ່ງອຸດຕັນ ກີດຂວາງຕໍ່ການພັດທະນາເສດຖະກິດສັງຄົມໃນຂົງເຂດທີ່ຕົນຮັບຜິດຊອບ, ຮັບປະກັນໄດ້ສະຖຽນລະພາບທາງດ້ານການເມືອງຢ່າງໜັກແໜ້ນ, ສັງຄົມມີຄວາມເປັນລະບຽບຮຽບຮ້ອຍ, ເສດຖະກິດມີສະຖຽນລະພາບໝັ້ນທ່ຽງ, ຕົວເລກເສດຖະກິດເຕີບໂຕໃນທິດທາງທີ່ດີຂຶ້ນ. ຕໍ່ການແກ້ໄຂປາກົດການຫຍໍ້ທໍ້ໃນສັງຄົມປະຈຳໄຕມາດ 1 ປີ 2025 ກອງປະຊຸມເຫັນວ່າມີຜົນສຳເລັດຫຼາຍດ້ານ, ແຕ່ກໍຍັງມີຫຼາຍດ້ານທີ່ຈະຕ້ອງໄດ້ສືບຕໍ່ຢ່າງຕັ້ງໜ້າໃນການປ້ອງກັນສະກັດກັ້ນ ແລະ ແກ້ໄຂ, ຈຶ່ງໄດ້ຊີ້ນຳໃຫ້ກະຊວງປ້ອງກັນຄວາມສະຫງົບ ເປັນເຈົ້າການສົມທົບກັບພາກສ່ວນກ່ຽວຂ້ອງຂັ້ນສູນກາງ ແລະ ທ້ອງຖິ່ນ ຈັດຕັ້ງປະຕິບັດບັນດາມາດຕະການປ້ອງກັນ, ສະກັດກັ້ນ ແລະ ການແກ້ໄຂບັນຫາຢາເສບຕິດ ແລະ ປາກົດການຫຍໍ້ທໍ້ຕ່າງໆໃນສັງຄົມ ໃຫ້ນັບມື້ຫຼຸດໜ້ອຍຖອຍລົງ. ສືບຕໍ່ແກ້ໄຂບັນຫາຄໍເຊັນເຕີດ້ວຍຫຼາຍຮູບການ, ຫຼາຍວິທີ, ໂດຍໃຫ້ປະຊາຊົນ ແລະ ສັງຄົມມີສ່ວນຮ່ວມໃນການແຈ້ງຂໍ້ມູນຫຼາຍຂຶ້ນ ເພື່ອເປັນຫູເປັນຕາຊ່ວຍເຈົ້າໜ້າທີ່ລັດ, ທັງສົມທົບຮ່ວມມືກັບປະເທດເພື່ອນມິດ, ສ້າງແຜນການປາບປາມ, ກວາດລ້າງກຸ່ມແກ້ງດັ່ງກ່າວໃຫ້ໝົດໄປ, ສຸມໃສ່ສ້າງແຜນຍຸດທະສາດໃນການປ້ອງກັນ, ສະກັດກັ້ນ ແລະ ແກ້ໄຂບັນຫາການຄ້າມະນຸດ, ໂດຍໃຫ້ກຳນົດເປັນແຜນວຽກວິຊາສະເພາະເປັນອັນລະອຽດ. ພ້ອມທັງສຸມໃສ່ວຽກງານໂຄສະນາເຂົ້າເຖິງເປົ້າໝາຍຕົວຈິງກັບທີ່, ໂຄສະນາຜ່ານສື່ອອນລາຍ, ໂທລະພາບ, ວິທະຍຸ ແລະ ສື່ອື່ນໆ ໃຫ້ກວ້າງຂວາງທົ່ວເຖິງກວ່າເກົ່າ ແລະ ສະຫຼຸບລາຍງານຜົນການຈັດຕັ້ງປະຕິບັດຕໍ່ລັດຖະບານເປັນແຕ່ລະໄລຍະ. ວາລະທີ 2 ກອງປະຊຸມເຫັນດີດ້ານຫຼັກການ ຮັບຮອງເອົາຮ່າງນິຕິກຳຈຳນວນເຈັດສະບັບຄື ຮ່າງຍຸດທະສາດພັດທະນາໂທລະຄົມມະນາຄົມ ແລະ ອິນເຕີເນັດແຫ່ງຊາດ 2026 ຫາ 2040, ຮ່າງຍຸດທະສາດ ແລະ ແຜນດຳເນີນງານແຫ່ງຊາດດ້ານວິທະຍາສາດ, ເຕັກໂນໂລຊີ ແລະ ນະວັດຕະກຳ 2026 ຫາ 2040, ຮ່າງກົດໝາຍວ່າດ້ວຍອາກອນລາຍໄດ້ສະບັບປັບປຸງ, ຮ່າງກົດໝາຍວ່າດ້ວຍປ້າຍ, ຮ່າງກົດໝາຍວ່າດ້ວຍຢາ ແລະ ຜະລິດຕະພັນການແພດ, ຮ່າງກົດໝາຍວ່າດ້ວຍຊົນລະປະທານສະບັບປັບປຸງ, ຮ່າງກົດໝາຍວ່າດ້ວຍສາມັນສຶກສາ. ກອງປະຊຸມໄດ້ຊີ້ນຳໃຫ້ພາກສ່ວນກ່ຽວຂ້ອງ ນຳເອົາບັນດາຮ່າງນິຕິກຳດັ່ງກ່າວ ໄປປັບປຸງຕາມການປະກອບຄຳເຫັນຂອງສະມາຊິກລັດຖະບານ ເປັນຕົ້ນ ການກຳນົດຈຸດປະສົງ, ການອະທິບາຍຄຳສັບ, ການນຳໃຊ້ຄຳສັບ, ຊື່ຂອງບາງນິຕິກຳ, ການກຳນົດອັດຕາອາກອນຕ່າງໆ, ການກຳນົດເນື້ອໃນໃຫ້ຄົບຖ້ວນສົມບູນ, ລະອຽດ, ຈະແຈ້ງ, ຮັດກຸມ, ສອດຄ່ອງກັບສະພາບການຂະຫຍາຍຕົວທາງດ້ານເສດຖະກິດສັງຄົມ, ກໍຄືກົດໝາຍ ແລະ ນິຕິກຳກ່ຽວຂ້ອງທີ່ໄດ້ປະກາດໃຊ້ແລ້ວ ເປັນຕົ້ນ ລັດຖະທຳມະນູນສະບັບປັບປຸງ, ກົດໝາຍວ່າດ້ວຍອົງການປົກຄອງທ້ອງຖິ່ນສະບັບປັບປຸງ, ກົດໝາຍວ່າດ້ວຍພະນັກງານລັດຖະກອນສະບັບປັບປຸງ ແລະ ກົດໝາຍອື່ນໆທີ່ກ່ຽວຂ້ອງ ເພື່ອຮັບປະກັນເມື່ອປະກາດນຳໃຊ້ແລ້ວ ສາມາດຈັດຕັ້ງປະຕິບັດໄດ້ຢ່າງມີປະສິດທິພາບ ແລະ ປະສິດທິຜົນ. ນອກນັ້ນ, ຕໍ່ຮ່າງກົດໝາຍວ່າດ້ວຍອາກອນລາຍໄດ້ສະບັບປັບປຸງ, ພາຍຫຼັງປັບປຸງຕາມການປະກອບຄຳເຫັນຂອງສະມາຊິກລັດຖະບານແລ້ວ, ແມ່ນໃຫ້ນຳໄປຈັດສຳມະນາລະດົມຄວາມຄິດເຫັນຈາກພາກສ່ວນຕ່າງໆເພີ່ມຕື່ມ, ເພື່ອໃຫ້ມີເນື້ອໃນສອດຄ່ອງ ແລະ ຄົບຖ້ວນສົມບູນ. ສຳລັບວຽກຈຸດສຸມຂອງລັດຖະບານໃນເດືອນເມສານີ້, ລັດຖະບານຈະຕ້ອງໄດ້ສືບຕໍ່ບຸກບືນຜ່ານຜ່າອຸປະສັກຕ່າງໆ ເພື່ອສຸມໃສ່ຍູ້ແຮງການຈັດຕັ້ງປະຕິບັດບັນດາຄາດໝາຍ ແລະ ວຽກງານຈຸດສຸມທີ່ໄດ້ກຳນົດໃນມະຕິກອງປະຊຸມສະໄໝສາມັນເທື່ອທີ 8 ຂອງສະພາແຫ່ງຊາດຊຸດທີ 9 ແລະ ດຳລັດສະບັບເລກທີ 702/ນຍ ລົງວັນທີ 25 ທັນວາ 2024 ວ່າດ້ວຍການກຳນົດໜ້າວຽກ ແລະ ການແບ່ງຄວາມຮັບຜິດຊອບໃນການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມແຫ່ງຊາດ, ແຜນງົບປະມານແຫ່ງລັດ ແລະ ແຜນເງິນຕາປະຈຳປີ 2025, ສືບຕໍ່ຈັດຕັ້ງປະຕິບັດສອງວາລະແຫ່ງຊາດ ຕິດພັນກັບການແກ້ໄຂບັນຫາເຄັ່ງຮ້ອນທາງດ້ານເສດຖະກິດສັງຄົມໃຫ້ປະສົບຜົນສຳເລັດ ແລະ ເປັນຮູບປະທຳ. ໃນນັ້ນໄດ້ເນັ້ນວຽກງານຈຸດສຸມຕົວຈິງຈຳນວນໜຶ່ງຄື ສືບຕໍ່ຈັດຕັ້ງປະຕິບັດວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບທົ່ວປວງຊົນຮອບດ້ານ, ສຸມໃສ່ຮັກສາຄວາມສະຫງົບຕາມແລວຊາຍແດນ, ແກ້ໄຂບັນຫາປາກົດການຫຍໍ້ທໍ້ທາງສັງຄົມຕ່າງໆ ເປັນຕົ້ນ ບັນຫາຢາເສບຕິດ, ການຄ້າມະນຸດ, ການຄ້າຂາຍເຖື່ອນ, ບັນຫາປຸ້ນຈີ້, ຂີ້ລັກງັດແງະ, ບັນຫາອຸບັດຕິເຫດຕາມທ້ອງຖະໜົນ, ອັກຄີໄພ ແລະ ບັນຫາອື່ນໆ ໃຫ້ຫຼຸດໜ້ອຍຖອຍລົງ. ສືບຕໍ່ຈັດຕັ້ງຜັນຂະຫຍາຍຜົນກອງປະຊຸມຄົບຄະນະສະໄໝວິສາມັນຂອງຄະນະບໍລິຫານງານສູນກາງພັກສະໄໝທີ 11 ແລະ ຜົນກອງປະຊຸມສະໄໝວິສາມັນເທື່ອທີ 2 ຂອງສະພາແຫ່ງຊາດຊຸດທີ 9 ໂດຍສະເພາະໃຫ້ຮີບຮ້ອນປັບປຸງກົງຈັກການຈັດຕັ້ງ ເປັນຕົ້ນ ການຮ່າງດຳລັດວ່າດ້ວຍການຈັດຕັ້ງ ແລະ ການເຄື່ອນໄຫວຂອງບັນດາກະຊວງທີ່ໂຮມເຂົ້າກັນ ເປັນຕົ້ນ ການສັບຊ້ອນບັນດາກົມ, ການສັບຊ້ອນພະນັກງານ ເພື່ອໃຫ້ສາມາດດຳເນີນກອງປະຊຸມໃຫຍ່ແຕ່ລະຂັ້ນໃຫ້ສຳເລັດຕາມກຳນົດເວລາ. ພ້ອມກັນນີ້ ກໍກະກຽມບັນດາເນື້ອໃນເອກະສານ, ບັນດາຮ່າງກົດໝາຍທີ່ຈະນຳເຂົ້າພິຈາລະນາໃນກອງປະຊຸມສະໄໝສາມັນເທື່ອທີ 9 ຂອງສະພາແຫ່ງຊາດຊຸດທີ 9 ແຕ່ຫົວທີ. ສືບຕໍ່ສຸມໃສ່ຈັດຕັ້ງປະຕິບັດທິດຊີ້ນຳຂອງກົມການເມືອງສູນກາງພັກ ກ່ຽວກັບການແກ້ໄຂບັນຫາເຄັ່ງຮ້ອນທາງດ້ານເສດຖະກິດການເງິນໃນເດືອນຜ່ານມາ, ໂດຍໃຫ້ສຸມໃສ່ການແກ້ໄຂໜີ້ສິນ, ການແກ້ໄຂບັນຫາສິນຄ້າເຖື່ອນ, ບັນຫາຫາງສຽງຂອງປະຊາຊົນກ່ຽວກັບລາຄາໄຟຟ້າ, ບັນຫາໄຟຟ້າຕົກ, ໄຟຟ້າດັບ ແລະ ນ້ຳປະປາບໍ່ມາ ຫຼື ບໍ່ພໍໃຊ້, ການຊຸກຍູ້ການຜະລິດພາຍໃນໃຫ້ເຂັ້ມແຂງ ແລະ ຈຳກັດການນຳເຂົ້າສິນຄ້າທີ່ພາຍໃນຜະລິດໄດ້, ການສ້າງສະພາບແວດລ້ອມໃນການສົ່ງເສີມການລົງທຶນ. ສືບຕໍ່ຈັດຕັ້ງຜັນຂະຫຍາຍຂໍ້ຕົກລົງຂອງນາຍົກລັດຖະມົນຕີ ກ່ຽວກັບການນຳໃຊ້ເງິນເກັບລາຍຮັບເກີນແຜນປະຈຳປີ 2024 ຂອງທ້ອງຖິ່ນໃຫ້ໄດ້ຮັບຜົນດີ, ໂດຍໃຫ້ບັນດາອົງການປົກຄອງແຂວງ ແລະ ນະຄອນຫຼວງວຽງຈັນ ຄົ້ນຄວ້າຈັດລຽງບຸລິມະສິດຕາມເປົ້າໝາຍທີ່ໄດ້ກຳນົດໄວ້ ໃຫ້ມີຄວາມເປັນເອກະພາບ, ມີການຮັບຮອງຂອງສະພາປະຊາຊົນແຂວງ ແລະ ນະຄອນຫຼວງວຽງຈັນ, ພ້ອມທັງໃຫ້ມີການຕິດຕາມກວດກາການຈັດຕັ້ງປະຕິບັດຈາກກະຊວງການເງິນ. ສືບຕໍ່ເພີ່ມທະວີການຄຸ້ມຄອງ ແລະ ຕ້ານການຮົ່ວໄຫຼຂອງລາຍຮັບງົບປະມານແຫ່ງຊາດ ຕາມຄຳສັ່ງເລກທີ 18/ນຍ ລົງວັນທີ 16 ກັນຍາ 2021 ໃຫ້ແຂງແຮງກວ່າເກົ່າ ແລະ ເຮັດໃຫ້ການຄຸ້ມຄອງການເກັບລາຍຮັບມີຄວາມຮັບປະກັນຖືກຕ້ອງ ແລະ ຄົບຖ້ວນ, ໂດຍສຸມໃສ່ເກັບລາຍຮັບຈາກຖານລາຍຮັບທີ່ມີແລ້ວ ແລະ ການຫັນໄປສູ່ລະບົບການເກັບລາຍຮັບແບບທັນສະໄໝ. ສືບຕໍ່ໂຄສະນາເຜີຍແຜ່ລະບຽບການໃນການຄຸ້ມຄອງບັນຊີເງິນຝາກເງິນຕາຕ່າງປະເທດຢູ່ ສປປ ລາວ ຕາມຂໍ້ຕົກລົງຂອງທະນາຄານແຫ່ງ ສປປ ລາວ ສະບັບເລກທີ 155/ທຫລ ໃຫ້ຫຼາຍຂຶ້ນ ແລະ ກວ້າງຂວາງກວ່າເກົ່າ ເພື່ອສ້າງຄວາມເຂົ້າໃຈໃຫ້ແກ່ສັງຄົມ, ອະທິບາຍໃຫ້ຈະແຈ້ງຊັດເຈນ, ແນໃສ່ສົ່ງເສີມການນຳໃຊ້ເງິນກີບ, ຫຼຸດຜ່ອນການແລກປ່ຽນເງິນຕາຕ່າງປະເທດຢ່າງຊະຊາຍ ແລະ ເຮັດໃຫ້ການນຳໃຊ້ເງິນຕາຕ່າງປະເທດມີຄວາມເປັນລະບຽບຮຽບຮ້ອຍຫຼາຍຂຶ້ນ. ສືບຕໍ່ຈັດຕັ້ງປະຕິບັດຄຳສັ່ງຂອງນາຍົກລັດຖະມົນຕີ ເລກທີ 06/ນຍ ລົງວັນທີ 7 ມີນາ 2025 ວ່າດ້ວຍການຕິດຕາມ, ກວດກາ ແລະ ການແກ້ໄຂບັນຫາແຮ່ຄຳຕົກຂ້ອນ, ຫີນ ແລະ ຊາຍຕາມບັນດາສາຍນ້ຳ, ຮ່ອງຫ້ວຍ ແລະ ການຄຸ້ມຄອງການຂຸດຄົ້ນແຮ່ທາດຕ່າງໆ ໃນຂອບເຂດທົ່ວປະເທດ, ໂດຍໃຫ້ບັນດາລັດຖະມົນຕີ, ຫົວໜ້າອົງການລັດທຽບເທົ່າກະຊວງ, ເຈົ້າຄອງນະຄອນຫຼວງວຽງຈັນ, ບັນດາເຈົ້າແຂວງໃນທົ່ວປະເທດ ກຳແໜ້ນຄຳສັ່ງ ພ້ອມທັງຂະຫຍາຍອອກເປັນໜ້າວຽກລະອຽດ ຕາມຄວາມຮັບຜິດຊອບຂອງຕົນໂດຍໄວ ແລະ ຈັດຕັ້ງປະຕິບັດຢ່າງເຂັ້ມງວດ ແລະ ໃຫ້ມີປະສິດທິຜົນ. ກໍລະນີຂະແໜງໃດ ຫຼື ທ້ອງຖິ່ນໃດລະເມີດຄຳສັ່ງ, ແມ່ນໃຫ້ຄະນະນຳຂອງຂະແໜງການນັ້ນ ຫຼື ທ້ອງຖິ່ນນັ້ນ ຮັບຜິດຊອບຕໍ່ກົດໝາຍ ແລະ ລະບຽບການຕ່າງໆທີ່ກຳນົດໄວ້. ສຸມໃສ່ຊຸກຍູ້ບັນດາໂຄງການກໍ່ສ້າງເສັ້ນທາງ ເປັນຕົ້ນ ທາງດ່ວນວຽງຈັນຮາໂນ້ຍ, ທາງດ່ວນວຽງຈັນບໍ່ເຕັນ, ໂດຍສະເພາະຊ່ວງທີ 4, ໂຄງການເສັ້ນທາງເລກທີ 12 ແລະ ເສັ້ນທາງເຂົ້າສູ່ສະຖານທີ່ທ່ອງທ່ຽວຕ່າງໆ. ສືບຕໍ່ແກ້ໄຂບັນຫາພາຫະນະນຳເຂົ້າບໍ່ຖືກຕ້ອງ, ນຳໃຊ້ບໍ່ຖືກເປົ້າໝາຍ ຢູ່ບັນດາແຂວງທົ່ວປະເທດຢ່າງເດັດຂາດ ແລະ ໃຫ້ສຳເລັດໄວ. ສືບຕໍ່ປະຕິບັດດຳລັດວ່າດ້ວຍລົດຂອງລັດ ສະບັບເລກທີ 599/ລບ ລົງວັນທີ 29 ກັນຍາ 2021 ແລະ ຂໍ້ຕົກລົງວ່າດ້ວຍການສະສາງລົດຂອງລັດ ສະບັບເລກທີ 169/ນຍ ລົງວັນທີ 28 ທັນວາ 2023 ຕາມທີ່ໄດ້ຊີ້ນຳໃນແຈ້ງການສະບັບເລກທີ 478/ຫສນຍ ລົງວັນທີ 21 ມີນາ 2025. ໃນເດືອນເມສາຂອງທຸກໆປີ, ປະຊາຊົນລາວບັນດາເຜົ່າ ແມ່ນຈະໄດ້ສະເຫຼີມສະຫຼອງບຸນປີໃໝ່ລາວ. ສຳລັບປີໃໝ່ລາວ ພ.ສ. 2568 ນີ້ ແມ່ນຖືກວັນທີ 14 ຫາ 16 ເມສາ 2025 ກົງກັບວັນຈັນ, ອັງຄານ ແລະ ວັນພຸດ. ສະນັ້ນ, ໃຫ້ບັນດາກະຊວງກ່ຽວຂ້ອງ ແລະ ອົງການປົກຄອງທ້ອງຖິ່ນ ເອົາໃຈໃສ່ຊຸກຍູ້ສົ່ງເສີມການຜະລິດສະບຽງອາຫານ, ການສະໜອງເຄື່ອງອຸປະໂພກ ແລະ ບໍລິໂພກ ໃຫ້ພຽງພໍກັບຄວາມຕ້ອງການຂອງສັງຄົມ. ພ້ອມທັງຕິດຕາມກວດກາ ແລະ ຄຸ້ມຄອງລາຄາສິນຄ້າໃນທ້ອງຕະຫຼາດ, ລວມທັງຄ່າບໍລິການຕ່າງໆ ເປັນຕົ້ນ ຄ່າໂດຍສານ, ຄ່າເຂົ້າຢ້ຽມຊົມສະຖານທີ່ທ່ອງທ່ຽວ ເພື່ອບໍ່ໃຫ້ມີການສວຍໂອກາດຂຶ້ນລາຄາສິນຄ້າ, ຄ່າອາຫານ ແລະ ຄ່າບໍລິການຕ່າງໆ ໂດຍບໍ່ມີເຫດຜົນ, ເອົາໃຈໃສ່ຊີ້ນຳຮັກສາຄວາມສະຫງົບ, ຄວາມປອດໄພ ແລະ ຄວາມເປັນລະບຽບຮຽບຮ້ອຍໃນສັງຄົມ, ໂດຍໃຫ້ມີການແບ່ງຄວາມຮັບຜິດຊອບໃນການຕິດຕາມກວດກາເວນຍາມ ແລະ ປະຈຳການຄັກແນ່ ໃນຕະຫຼອດໄລຍະຫຼິ້ນບຸນປີໃໝ່ລາວ ແລະ ໃຫ້ສາມາດປະສານງານໄດ້ຢ່າງປົກກະຕິ, ໃຫ້ຈັດສັນເສັ້ນທາງການຈະລາຈອນລົດ ໃຫ້ມີຄວາມສະດວກໃນການສັນຈອນ ແລະ ມີຄວາມປອດໄພ. ພ້ອມນັ້ນກໍໃຫ້ເພີ່ມທະວີການໂຄສະນາເຜີຍແຜ່ກົດລະບຽບຈະລາຈອນ ຜ່ານສື່ໂທລະພາບ, ວິທະຍຸ ແລະ ສື່ສັງຄົມອອນລາຍຕ່າງໆ ເພື່ອສ້າງຈິດສຳນຶກໃຫ້ທົ່ວສັງຄົມ ຫຼິ້ນບຸນປີໃໝ່ຢ່າງເບີກບານມ່ວນຊື່ນ, ມີສະຕິ ແລະ ເຄົາລົບກົດລະບຽບຈະລາຈອນ ເພື່ອປ້ອງກັນການເກີດອຸບັດຕິເຫດ, ໃຫ້ມີຄວາມເປັນລະບຽບຮຽບຮ້ອຍຕາມຖະໜົນຫົນທາງ, ຫຼຸດຜ່ອນການສັນຈອນແອອັດ, ໃຫ້ເພີ່ມທະວີການໂຄສະນາການເປັນເຈົ້າພາບທີ່ດີ ແລະ ການກຳນົດສະຖານທີ່ທ່ອງທ່ຽວຕ່າງໆ ໃຫ້ມີຄວາມພ້ອມບໍລິການນັກທ່ອງທ່ຽວ, ລວມທັງການກຳນົດສະຖານທີ່ຈະຈັດງານບຸນປີໃໝ່ລາວຂອງແຕ່ລະແຂວງ ໃຫ້ມີຄວາມເໝາະສົມ ເພື່ອກະກຽມຕ້ອນຮັບນັກທ່ອງທ່ຽວທັງພາຍໃນ ແລະ ຕ່າງປະເທດ, ພ້ອມທັງປະຊາສຳພັນໃຫ້ປະຊາຊົນໃນທົ່ວສັງຄົມຮັບຮູ້ ແລະ ເຂົ້າໃຈ ກ່ຽວກັບການສະເຫຼີມສະຫຼອງບຸນປີໃໝ່ປະຈຳຊາດໃຫ້ຖືກຕ້ອງ ແລະ ສອດຄ່ອງກັບວັດທະນະທຳ, ຮີດຄອງປະເພນີອັນດີງາມຂອງຊາດ. ຂະແໜງການກ່ຽວຂ້ອງຂອງອົງການປົກຄອງທ້ອງຖິ່ນ ສືບຕໍ່ຕິດຕາມ ແລະ ຈັດຕັ້ງປະຕິບັດຄຳສັ່ງເລກທີ 11/ນຍ ການຄຸ້ມຄອງຕິດຕາມເຝົ້າລະວັງ, ສະກັດກັ້ນ ແລະ ປ້ອງກັນການບຸກລຸກປ່າໄມ້ ແລະ ໄຟໄໝ້ລາມປ່າ ທີ່ເກີດຈາກການຜະລິດກະສິກຳຢ່າງເຂັ້ມງວດ. ພ້ອມກັນນັ້ນ ກໍສືບຕໍ່ຕິດຕາມເຝົ້າລະວັງສະພາບການປ່ຽນແປງດິນຟ້າອາກາດ ເພື່ອກະກຽມຄວາມພ້ອມໃນການຕ້ານໄພແຫ້ງແລ້ງ ແລະ ສືບຕໍ່ປ້ອງກັນການແກ້ໄຂການລະບາດຂອງພະຍາດຕາມລະດູການ ທີ່ຈະກະທົບຕໍ່ສຸຂະພາບ, ຊີວິດການເປັນຢູ່ຂອງປະຊາຊົນ ແລະ ຕິດຕາມເຝົ້າລະວັງການລະບາດຂອງພະຍາດສັດຕູພືດຕາມລະດູການ. ສືບຕໍ່ສຸມໃສ່ຜັນຂະຫຍາຍ ແລະ ຈັດຕັ້ງປະຕິບັດຜົນກອງປະຊຸມຄັ້ງທີ 47 ຂອງຄະນະກຳມະການຮ່ວມມືທະວີພາຄີລາວ-ຫວຽດນາມ, ຜົນກອງປະຊຸມສຸດຍອດລັດຖະບານໂລກ, ຜົນການຢ້ຽມຢາມລາຊະອານາຈັກໄທ, ສືບຕໍ່ກະກຽມໃຫ້ທ່ານເລຂາທິການໃຫຍ່, ປະທານປະເທດ ເຂົ້າຮ່ວມພິທີສະເຫຼີມສະຫຼອງ 80 ປີ ໄຊຊະນະສົງຄາມປົກປ້ອງປິຕິພູມຂອງຣັດເຊຍ ແລະ ທ່ານນາຍົກລັດຖະມົນຕີ ໄປຮ່ວມກອງປະຊຸມໂບອາວທີ່ ສປ ຈີນ ແລະ ເຂົ້າຮ່ວມກອງປະຊຸມສຸດຍອດຄູ່ຮ່ວມມືເພື່ອການເຕີບໂຕສີຂຽວ ແລະ ເປົ້າໝາຍສາກົນ 2030 ທີ່ຮ່າໂນ້ຍ ສສ ຫວຽດນາມ. ພ້ອມນີ້ ກະກຽມການຕ້ອນຮັບການມາຢ້ຽມຢາມ ສປປ ລາວ ຢ່າງເປັນທາງການຂອງຜູ້ນຳປະເທດເພື່ອນມິດ. ໃນຕອນທ້າຍ, ກອງປະຊຸມໄດ້ຮຽກຮ້ອງມາຍັງບັນດາທ່ານສະມາຊິກລັດຖະບານ ຈົ່ງນຳເອົາແຜນວຽກຈຸດສຸມເດືອນເມສາ ໄປປັບປຸງເຂົ້າໃນແຜນຈັດຕັ້ງປະຕິບັດວຽກງານຂອງຂະແໜງການຕົນໃຫ້ລະອຽດ, ມີການແບ່ງຄວາມຮັບຜິດຊອບໃຫ້ການຈັດຕັ້ງ, ບຸກຄະລາກອນແຕ່ລະຂັ້ນ ມີຄາດໝາຍເວລາສຳເລັດຊັດເຈນ ແລະ ສອດຄ່ອງກັບສະພາບຄວາມເປັນຈິງ.